ມື້ນີ້ກໍຊິໄດ້ຈ່າຍຄ່າລົດຄ່າຫຍັງເພິ່ນນຳເດີ ແລ້ວທາງວາລາຊິໄດ້ມອບເງິນໃຫ້ທາງອັນນ່າ ອາເດີ 4,200,000 ເດີ ດຽວຊິໃຫ້ນັບກ່ອນ ເອົາ ວາລາກໍຊິມອບເງິນໃຫ້ທາງອັນລູກອາເພິ່ນກ່ອນ ເອົາ ແລະນັບເບິ່ງເດີ ອັນນີ້ເງິນ ເປັນເງິນຂອງອັນແມ່ທ່ອນແກ້ວເດີ ແມ່ທ່ອນແກ້ວຢູ່ທາງອັນ USA ເນາະ ໂດຍ ເພິ່ນກະໃຫ້ຄ່າໃຊ້ຈ່າຍໃນການເດີນທາງ ແລ້ວກະພາອາມາຕວດນີ້ແຫຼະເດີ ເພິ່ນກະໃຫ້ຄອບຄົວເຮົານີ້ແຫຼະ ເອົ້າ ກະມີແຕ່ວ່າໃຫ້ອານັບເບິ່ງກ່ອນ ມັນ 4,200,000 ນັບບໍ່ ເອົາ ຊີ້ກໍໄດ້ ເອົາ ໜຶ່ງ ສອງ ສາມ ສີ່ ນີ້ ເອົາ ຖືກແລ້ວ 4,200,000 ກໍມີແຕ່ວ່າຄ່ານ້ຳມູກນ້ຳມັນເພິ່ນເທົ່າໃດ ກໍອັນເອົາໃຫ້ເພິ່ນໂລດເດີ ຈັດການເຂົ້າໄປໃນຫັ້ນແຫຼະ. ໂອເຄ ພີ່ນ້ອງເອີຍເນາະ ກາບສະບາຍດີພໍ່ແມ່ພີ່ນ້ອງເນາະ ເບິດສູ່ຄູ່ສູ່ຄົນ ພີ່ນ້ອງເອີຍເນາະ ກໍຍິນດີເຂົ້າສູ່ຊ່ອງຢູທູບ ບ່າວຫຼ້າສາຍບຸນຄຸນນະທຳຄືເກົ່າ ພີ່ນ້ອງເອີຍ ເຊັ່ນເກົ່າເຊັ່ນເຄີຍ ພີ່ນ້ອງເອີຍ ທັກທາຍສະບາຍດີ FC ທາງຝັ່ງໄທ ແລະ FC ທາງຝັ່ງລາວ ແລະ FC ທາງຕ່າງປະເທດນຳເດີ ພີ່ນ້ອງເອີຍເນາະ ທີ່ຮັບຊົມບ່າວຫຼ້າຢູ່ ພີ່ນ້ອງເອີຍເນາະ ມື້ນີ້ກະຊິໄດ້ຕິດພາລະກິດອີກແລ້ວ ພີ່ນ້ອງເອີຍເນາະ ແລກໆ ກະທາງວາລາວ່າຊິໄດ້ເຂົ້າໄປອັນໃຫ້ທາງນາຍບ້ານເນາະ ທາງອັນບ້ານແມ່ລູກອ່ອນ ພີ່ນ້ອງເອີຍເນາະ ທາງວາລາກະໄດ້ຕິດພາລະກິດແລ້ວມື້ນີ້ເນາະ ຊິໄດ້ພາພີ່ພານ້ອງ ຫຼືວ່າພາອາ ພີ່ນ້ອງເອີຍ ທາງວາລາໄປອັນໂຮງພະຍາບານເນາະ ຫຼືວ່າອາທີ່ວາລາເຂົ້າໄປຫາໃນມື້ນັ້ນເນາະ ພີ່ນ້ອງເອີຍ. ຕັ້ງແຕ່ມື້ນັ້ນກໍມີຜູ້ໃຫຍ່ເນາະ ເພິ່ນຝາກເງິນມາໃຫ້ເນາະ ຄືທາງແມ່ທ່ອນແກ້ວ ພີ່ນ້ອງ ຜູ້ທີ່ເພິ່ນເອັນດູເມດຕາສົງສານຄອບຄົວວາລາເນາະ ແລ້ວກໍຊ່ວຍເຫຼືອມາຕະຫຼອດເນາະ ເພິ່ນບໍ່ໄດ້ຊ່ວຍແຕ່ຄົນທຸກຍາກ ຄົນອື່ນເພິ່ນກໍຊ່ວຍເຫຼືອຄອບຄົວວາລານຳແດ່ ສາທຸເນາະ ຂໍໃຫ້ແມ່ທ່ອນແກ້ວ ຜູ້ທີ່ເປັນຜູ້ໃຫ້ເງິນເນາະ ໃຫ້ທານໃນຄັ້ງນີ້ ຂໍໃຫ້ເພິ່ນຢູ່ດີມີແຮງເດີ ປາສະຈາກໂລກໄພໄຂ້ເຈັບ ຫາຍເຈັບຫາຍໄຂ້ ຫາຍພະຍາດໂລຄາເນາະ ໃຫ້ມີແຕ່ຄວາມສຸກຄວາມຈະເລີນເນາະ ຈະເລີນໃນໜ້າທີ່ການງານ ຈະເລີນໃນສິນໃນທຳເນາະ ບຸນຮັກສາເທວະດາຄຸ້ມຄອງຄອບຄົວເຈົ້າເດີແມ່ເນາະ ຂໍໃຫ້ຢູ່ເຢັນເປັນສຸກ ມີແຕ່ຄວາມສຸກຄວາມຈະເລີນເນາະ ໃນໜ້າທີ່ການງານ ຈະເລີນຫຼາຍສິ່ງຫຼາຍຢ່າງເນາະ ທາງວາລາກະດີມົກດີໃຈຫຼາຍ ເວົ້າຫຍັງກໍບໍ່ຄ່ອຍອອກເລີຍພີ່ນ້ອງໂອ້ຍ ນີ້ເນາະ ທາງວາລາກະຊິໄດ້ໃຊ້ເງິນເພິ່ນເນາະ ພາອາໄປກ່ອນເນາະ ໄປຮັກສາພີ່ນ້ອງເອີຍ ເພາະວ່າຕອນນີ້ອັນນ່າ ເຮົາກຳລັງຖ້າເພິ່ນເນາະ ເພາະວ່າບ້ານທີ່ວາລາເວົ້າກັບມັນຫຼາຍກິໂລເນາະພີ່ນ້ອງເນາະ ອັນນ່າ ເພື່ອເພິ່ນຊິມາຮອດເນາະ ໃນຈຸດນີ້ເນາະ ໃນບ່ອນຈຸດທີ່ວາລາອັນນ່າ ທຳງານນີ້ ນີ້ກໍຄືກະຕ໊ອບວາລາເຮັດວຽກເນາະ ແລ້ວກໍຊິມາ ແລ້ວວາລາກໍຊິໄດ້ມອບເງິນມອບຄຳໃຫ້ເພິ່ນ ແລ້ວກໍໃຫ້ເພິ່ນໄປໂຮງໝໍ ແລ້ວກໍຊິຕິດຕາມໄປເບິ່ງຢູ່ໂຮງໝໍອີກທີໜຶ່ງພີ່ນ້ອງເອີຍ ແລ້ວກໍຈັ່ງຊິໄດ້ຂຶ້ນມາເຮັດວຽກເຮັດງານເນາະ ເພາະວ່າຄົນປ່ວຍສອງຄົນເລີຍພີ່ນ້ອງເອີຍ ໃນຄອບຄົວວາລາ ຈັກຊິເຮັດຈັ່ງໃດພີ່ນ້ອງ ທາງວາລາກໍຈຳເປັນຕ້ອງຢຸດງານກ່ອນ ໄປເບິ່ງຄອບຄົວກ່ອນພີ່ນ້ອງເອີຍເນາະ ມື້ນີ້ກະເສຍຕາມຈຸດປະສົງຂອງແມ່ທ່ອນແກ້ວເພິ່ນກ່ອນເນາະ ເພິ່ນກໍໄດ້ເອັນດູເມດຕາຄອບຄົວເນາະ ຫຼືເອັນດູເມດຕາທາງອັນອາວາລາເນາະ ເພິ່ນກໍຝາກເງິນມາໃຫ້ພີ່ນ້ອງເອີຍ ກໍດີມົກດີໃຈຫຼາຍພີ່ນ້ອງເນາະ ນີ້ແຫຼະ ວາລາລໍອີກສັກພັກໜຶ່ງເພິ່ນກໍຊິມາແຫຼະ ກໍຊິໄດ້ມອບເງິນມອບທອງໃຫ້ເພິ່ນເນາະພີ່ນ້ອງ ຄ່າລົດຄ່າອັນລາງເພິ່ນພີ່ນ້ອງເອີຍ ເພາະວ່າອັນນ່າ ຈ້າງລົດເພິ່ນໄປ ກໍຊິຕົກຢູ່ປະມານ 3000 ບາດພຸ້ນແຫຼະ ຄ່າລົດພີ່ນ້ອງເອີຍ ເອົ້າ ໂອເຄພີ່ນ້ອງ ຖ້າເພິ່ນມາກ່ອນພີ່ນ້ອງ ພີ່ນ້ອງ ນີ້ແຫຼະ ລົດເພິ່ນກໍມາຮອດແລ້ວ ນີ້ທັງພີ່ນ້ອງກໍຈະຂຶ້ນໄປສະພາບນີ້ແຫຼະພີ່ນ້ອງເອີຍ ອໍ ນີ້ອາເພິ່ນ ໂອ້ ສະບາຍດີອາ ໂອ້ ໜັກແຮງອີ່ຫຼີເນາະ ໂອ້ ຈ່ອຍໜັກແຮງອີ່ຫຼີ ນີ້ພີ່ນ້ອງເອີຍ ໄປແກ້ງກອກ ນີ້ພີ່ນ້ອງເອີຍ ສະພາບ ໄດ້ອັນນັ້ນບໍ່ລະ ບໍ່ຂຶ້ນນຳບໍ່ ອັນນ່າ ເຮົາຊິຂີ່ລົດຈັກໄປ ໂອເຄ ໂອເຄຊັ້ນນະ. ເອົາ ໂອເຄ ໂອເຄ ດຽວຊິເອົາເງິນໃສ່ນ້ຳມັນໃຫ້ເລີຍເດີ. ຫຼືໄປໃສ່ຢູ່ພຸ້ນບໍ່ ຫຼືວ່າມີຕອນນີ້? ໂອເຄ ໂອເຄ. ເອົາ ໂອເຄ ພີ່ນ້ອງເອີຍ ຊິໃຫ້ເພິ່ນອອກເດີນທາງກ່ອນ ພາອອກໄປເນາະພີ່ນ້ອງ ເພາະວ່າທາງຢ້ານຝົນຕົກຟ້າລົງເນາະພີ່ນ້ອງ. ບໍ່ເປັນຫຍັງ ດຽວເຮົາຂີ່ລົດຈັກຕາມຫຼັງໄປ. ພີ່ນ້ອງເອີຍ ໃນທີ່ສຸດກໍມາຮອດບ່ອນຕວດເນາະ ຄືວ່າເຮົາຊິພາເພິ່ນມາຄລີນິກພີ່ນ້ອງເອີຍ. ທາງອາເພິ່ນກໍມີຄົນປະຄອງລົງມາເນາະ ລູກຫຼານເພິ່ນເນາະພີ່ນ້ອງ. ຍ່າງໄດ້ຢູ່ບໍ່ລະ? ເພິ່ນຍ່າງໄດ້ຢູ່ເນາະ. ໂອ້ ເດີ ນັ່ງລົດເຂັນກໍໄດ້. ຫັນຫຼັງ ຫັນຫຼັງໃສ່. ອັນນັ້ນໃຫ້ນີ້ຕັ້ງນັ້ນ ອັນນັ້ນນະ ພິງ ພິງ ພິງ. ພຸ້ນພີ່ນ້ອງເອີຍ ດຽວເຮົາຊິໃຫ້ເພິ່ນລໍຖ້າແປັບໜຶ່ງພີ່ນ້ອງເອີຍເນາະ ລໍຖ້າໝໍ. ໂອເຄພີ່ນ້ອງເອີຍ ເອົາລະ ຊິໄດ້ມອບເງິນໃຫ້ທາງອັນລູກຂອງອາເນາະ ໃຫ້ເພິ່ນຄ່າໃຊ້ຈ່າຍໃນການເຮັດ ໃນການຕວດພະຍາດໃນຄັ້ງນີ້ເນາະພີ່ນ້ອງ. ກໍຕ້ອງຂອບຄຸນທາງອັນແມ່ທ່ອນແກ້ວພີ່ນ້ອງເອີຍ ທີ່ຊ່ວຍເຫຼືອເນາະ. ພີ່ນ້ອງເອີຍ ໃຫ້ທາງອາເພິ່ນຂຶ້ນພັກຜ່ອນ ລໍໝໍກ່ອນເນາະພີ່ນ້ອງ. ວັດຄວາມດັນເສັດແລ້ວພີ່ນ້ອງ ກໍຈະຂຶ້ນມານອນພັກຜ່ອນ. ໂດຍ ເປັນຈັ່ງໃດອາ? ໄຄແດ່ບໍ່? ຍັງເມື່ອຍ ຍັງເມື່ອຍ ເມື່ອຍເນາະ ເມື່ອຍ ເມື່ອຍລົດບໍ່? ນີ້ຂ້າງນີ້ ອໍ ຂ້າງນີ້ດີແລ້ວ ວ່າແຕ່ເຈັບຂ້າງດຽວ. ເຈັບແຕ່ຂ້າງດຽວ ໝົດຂ້າງ. ມື້ນີ້ຊິໃຫ້ເພິ່ນເອັກຊະເຣເບິ່ງເນາະ ເອັກຊະເຣ ເອັກໂກເບິ່ງລາຍລະອຽດເນາະ. ແຕ່ວ່າມື້ນີ້ກໍຊິໄດ້ຈ່າຍຄ່າລົດຄ່າຫຍັງເພິ່ນນຳເດີ ແລ້ວທາງວາລາຊິໄດ້ມອບເງິນໃຫ້ທາງອັນນະ ອາເດີ 4 ລ້ານ 4 ລ້ານ 4 ລ້ານ 2 ແສນເດີ. ດຽວຊິໃຫ້ນັບກ່ອນເອົາ. ວາລາກໍຊິມອບເງິນໃຫ້ທາງອັນລູກອາເພິ່ນກ່ອນ. ແລະນັບເບິ່ງເດີ. ອັນນີ້ເງິນ ເປັນເງິນຂອງອັນແມ່ທ່ອນແກ້ວເດີ ແມ່ທ່ອນແກ້ວຢູ່ທາງອັນ USA ເນາະ. ໂດຍ ເພິ່ນກະໃຫ້ຄ່າໃຊ້ຈ່າຍໃນການເດີນທາງ ແລ້ວກະພາອາມາຕວດນີ້ແຫຼະເດີ. ເພິ່ນກະໃຫ້ຄອບຄົວເຮົານີ້ແຫຼະ. ເອົ້າ ກະມີແຕ່ວ່າໃຫ້ອານັບເບິ່ງກ່ອນ. ມັນ 4 ລ້ານ 4 ລ້ານ 2 ແສນ. ນັບບໍ່? ເອົາຊີ້ກໍໄດ້. ເອົາ ໜຶ່ງ ສອງ ສາມ ສີ່ ນີ້ ເອົາ ຖືກແລ້ວ 4 ລ້ານ 4 ລ້ານ 2 ແສນ. ກໍມີແຕ່ວ່າຄ່ານ້ຳມູກນ້ຳມັນເພິ່ນເທົ່າໃດ ກໍອັນເອົາໃຫ້ເພິ່ນໂລດເດີ. ຈັດການເຂົ້າໄປໃນຫັ້ນແຫຼະ. ນີ້ແຫຼະເງິນໂຕນີ້ແຫຼະ ຖ້າບໍ່ພໍຈັ່ງໃດກໍບອກເຮົາໄດ້. ໂອເຄພີ່ນ້ອງເອີຍເນາະ. ພຸ້ນ ອັນນັ້ນກະທາງຫຼານອີກຄົນໜຶ່ງທີ່ໄດ້ຕວດອີກພີ່ນ້ອງເອີຍ ທີ່ມານຳກັນ. ອັນນີ້ກໍຕ້ອງ ອັນນີ້ເຮົາມາຄລີນິກພີ່ນ້ອງເອີຍ ຖ້າໄປໂຮງໝໍໃຫຍ່ອີ່ຫຼີມັນກໍຄົນມັນຊິຫຼາຍເນາະ ແຕ່ວ່າເຮົາຊິມາຕວດໃນຄລີນິກນີ້ແຫຼະພີ່ນ້ອງເນາະ. ແລ້ວກະຕ້ອງລໍໝໍອີກທີໜຶ່ງເນາະພີ່ນ້ອງເອີຍ. ນີ້ພໍມາຮອດແລ້ວ ເພາະວ່າທາງຊຸມເພິ່ນກະຢາກເມືອ ຢາກເມືອເລີຍເນາະ ບໍ່ຢາກນອນໂຮງໝໍວ່າ. ເຮົາວ່າຕ້ອງນອນໂຮງໝໍມັນຊິດີກວ່າ. ເປັນຈັ່ງໃດກະ ຮະ ມັນດູອາການແບບວ່າເອັກຊະເຣ ສົມມຸດວ່າຕວດອັນນ່າ ຮູ້ແບບວ່າເປັນແນວນັ້ນແນວນີ້ ກະເຂົ້າໄປປົວໃໝ່ອີກທີກໍໄດ້ ໂຮງໝໍ ຫຼືແນວໃດເນາະ. ແຕ່ວ່າຄ່າໃຊ້ຈ່າຍກໍຍັງບໍ່ຮູ້ດອກພີ່ນ້ອງເອີຍ ວ່າມັນຊິເທົ່າໃດເນາະ. ສູ້ໆເດີ ເດີ ສູ້ໆເນາະ ສູ້ໆຫວາ ຫາຍໄວໆ. ສາທຸ ໃຫ້ ຫາຍໄວ ຫາຍດີໆ ຫາຍດີໄວໆ ໂດຍ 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 ເອົາ ສູ້ໆ ຈັ່ງວ່າ ເອົາ ພີ່ນ້ອງເອີຍ ເອົາ ໂອເຄ ພີ່ນ້ອງ ດຽວ ໃຫ້ງາມແຫຼະ ໃຫ້ດີໃຫ້ງາມ ໄປທຸກໄປຍາກ ເພື່ອຊິມາຮອດພີ້ກໍໄກເນາະ ໂອ້ ນັ່ງລົດປະມານເກືອບ 3 ຊົ່ວໂມງເນາະ ພີ່ນ້ອງເອີຍ ແຄ່ແຕ່ເປັນລົດໃຫຍ່ ຖ້າເປັນລົດຮຸນໄດນີ້ຍັງບໍ່ທັນຮອດເນາະ ລົດຮຸນໄດ ອັນນີ້ເປັນລົດອັນໃຫຍ່ເພິ່ນແດ່ ພີ່ນ້ອງເອີຍ ເພິ່ນມາໄວເນາະ ໂອເຄ ລະຫວ່າງລໍໝໍກະນີ້ແຫຼະ ໃຫ້ເພິ່ນນັ່ງພັກ ກິນນ້ຳຫຍັງບໍ່? ບໍ່ໄດ້ໄປຊື້ນ້ຳ ນ້ຳຕົ້ມບໍ່? ອໍ ກິນນ້ຳຕົ້ມຊະນິດໃດນະ? ຕົ້ມຮາກໄມ້ ໂອ້ ມີຢາຕົ້ມຮາກໄມ້ກິນນຳແດ່ ພີ່ນ້ອງເອີຍ ເອົາ ມີແຕ່ອັນລໍໝໍກ່ອນ ພີ່ນ້ອງ ຖ້າໝໍມາຈັ່ງໃດກະ ຈັ່ງຊິອັບເດດໃໝ່ອີກທີ ບາງເທື່ອໃນການຕວດອາດຊິບໍ່ໄດ້ຖ່າຍເພິ່ນເນາະ ແຕ່ວ່າລໍຜົນຕວດທີຫຼັງເນາະ ພີ່ນ້ອງ ໂອເຄ ໄປພົບພໍ້ກັນຕອນເພິ່ນຕວດເນາະ ພີ່ນ້ອງ ນັ່ງລໍກ່ອນ ພີ່ນ້ອງເອີຍ ຫຼັງຈາກຜົນຕວດອອກມາ ກະເປັນໂລກຂອງຜູ້ເຖົ້າເນາະ ພີ່ນ້ອງ ກ່ຽວກັບເສັ້ນເອັນເນາະ ກໍເພິ່ນກໍໄດ້ຈັດຢາໃຫ້ ທາງໝໍເພິ່ນກໍໄດ້ຈັດຢາໃຫ້ເນາະ ແຕ່ເອັກໂກກະດູກ ອັນນ່າ ວິເຄາະກະດູກກັບມີກະດູກປົ່ງແດ່ໜ້ອຍໜຶ່ງເນາະ ແຕ່ວ່າກ່ຽວກັບບັນຫາບີນີ້ຊິອອກ ບີນີ້ຊິຂຸ່ນ ແຕ່ວ່າເພິ່ນຈັດຢາໃຫ້ຢູ່ ກ່ຽວກັບບີຂຸ່ນນຳແດ່ ແຕ່ບັນຫາໜັກກໍຄືເອັນນັ້ນແຫຼະ ເອັນມັນຢູ່ໃນລອບຊ່ວງຂອງເຮົາ ເພິ່ນວ່ານະ ກ່ຽວກັບລາວກະແທກຫັ້ນແຫຼະເນາະ ມັນກະແທກ ເຈັບແຮງ ພີ່ນ້ອງເອີຍ ອາການຂອງໂລກຜູ້ເຖົ້າເພິ່ນວ່າ ຄັນເຈັບແຮງໆກໍມີໄຂ້ແຫຼະເນາະ ລາວເຈັບແຮງໆກໍມີໄຂ້ ນັ້ນແຫຼະ ໄຂ້ຍ້ອນເຮົາເຈັບເອັນນີ້ແຫຼະ ເຈັບເສັ້ນເອັນນີ້ແຫຼະ ເນາະ ພີ່ນ້ອງ ນີ້ແຫຼະ ເຮົາຮູ້ແລ້ວວ່າມີແຕ່ວ່າມາຕໍ່ຢາຫາ ກິນຢາຈົນອັນນັ້ນ ແລ້ວກິນຢາເພິ່ນ ເພິ່ນວ່າກິນຢາຂອງເພິ່ນກ່ອນ ແລ້ວກະກິນໄປ ມັນຈົ່ງໄວ້ຢ່າງລະເມັດ ແລ້ວກະມາຕໍ່ເອົາກໍໄດ້ ມາຕໍ່ເອົາ ແຕ່ອີກ ພີ່ນ້ອງເອີຍ ດຽວຈະໃຫ້ເພິ່ນໄປຈ່າຍຄ່າຢາຈັກໜ່ອຍ ແຕ່ລະຄົນກໍມາກວດຄືກັນ ເປັນຄວາມດັນນະເນາະ ຕັງສົ່ງ ເປັນຈັ່ງໃດ ເພິ່ນຈັດຢາໃຫ້ຄືກັນບໍ່? ອາເພັດເດ້ສະ ອາເພັດ ບໍ່ມີຫຍັງ ດີ ສຸຂະພາບດີ ແຕ່ທໍ່ ເຂົາກິນເຂົ້າແບບເຂົາເລືອກ ຂາດວິຕາມິນຊື່ໆ ເພິ່ນຈັດຢາວິຕາມິນໃຫ້ເນາະ ອໍ ໂອ້ ເປັນກະເພາະພ້ອມນະເຈົ້າ ອັນນີ້ມັນກຳລັງອັນໜຽວປູນ ໜຽວຂະລັງ ກິນຢາສະຫຼາຍ ນັ້ນແຫຼະ ກິນເຂົ້າ ດຽວລໍຜົນຕວດເນາະ ໃຫ້ທາງອັນລູກສາວເພິ່ນໄປຈ່າຍ ພີ່ນ້ອງເອີຍ ທາງລູກອາເພິ່ນຊິໄປຈ່າຍຢາເນາະ. ພີ່ນ້ອງ ຈ່າຍຄ່າຢາກ່ອນ. ພະຍາຍາມ ເປັນຈັ່ງໃດ ຄ່າໃຊ້ຈ່າຍເບິດເທົ່າໃດ? 1,025,000. ອໍ ໂອເຄ ກໍທຳມະດາ ບໍ່ແພງຫຼາຍເນາະ ແຕ່ວ່າເລື່ອງຢານີ້ ກໍມາຕໍ່ຢາເດີ ເອົາໄວ້ຢ່າງລະເມັດ ດຽວຊິມາຕໍ່ໃຫ້ເນາະ. ເອົາ ໂອເຄເນາະ ໄປ ພາກັນຂຶ້ນລົດໄປ ໄປເຮືອນອັນນ່າ ບໍ່ລະຕໍ່ ພີ່ນ້ອງເອີຍ ໄປ ຊິພາເພິ່ນໄປພັກຜ່ອນ. ບໍ່ໄດ້ສັກເລີຍບໍ່ແມ່ເຖົ້າ? ຫື? ນີ້ພີ່ນ້ອງເອີຍ ຢາ ຫຼາຍຢ່າງຢູ່ ຢາຜູ້ເຖົ້າ. ຊິພັກຜ່ອນກ່ອນບໍ່ ຫຼືວ່າຊິໄປ? ໜ້ອຍກໍໄປເນາະ ໄປພຸ້ນແຫຼະ ໄປເຮືອນ ໄປເຮືອນ. ພີ່ນ້ອງເອີຍ ຊິພາພີ່ພານ້ອງໄປເຮືອນ ພີ່ນ້ອງເອີຍ ໄປເຮືອນທາງວາລະເນາະ. ອ້າວ ໂອເຄ ພີ່ນ້ອງເອີຍ ພີ່ນ້ອງເອີຍ ພໍເດີນທາງມາຮອດເຮືອນແລ້ວກະໃຫ້ທາງອາເພິ່ນພັກຜ່ອນກ່ອນເນາະ ຢູ່ໃນທາງເຮືອນບ່າວຫຼ້າເນາະ. ສະບາຍດີແມ່. ໂດຍ ນີ້ກະພີ່ນ້ອງມາເຕັມເລີຍບາດນີ້ເນາະ ພາກັນມາປົວພີ່ນ້ອງເອີຍ. ກໍຄືວ່າຖ້າທາງອາເພິ່ນມາປົວ ກໍຄືເຮົາເວົ້າຫັ້ນແຫຼະເດີ ເລື່ອງຂອງອັນນີ້ກໍໂລກຜູ້ເຖົ້າຫັ້ນແຫຼະນຳແດ່ເນາະ ກ່ຽວໂລກຊະລາ ກ່ຽວກັບບີກັບຫຍັງຫັ້ນແຫຼະເນາະ ກັບບີແລະກະດູກ ກະດູກປົ່ງແດ່ ແລ້ວກະເສັ້ນແດ່ເພິ່ນວ່າ. ກໍມີແຕ່ກິນຢາຕາມໝໍສັ່ງເນາະ ແລ້ວເຮັດຈັ່ງໃດເຮົາກໍບັນເທົາໄປຫັ້ນແຫຼະເນາະ. ມັນຖາມວ່າມັນຊິດີຊິຫາຍບໍ່ ເຮົາກໍຍັງກາຣັນຕີບໍ່ໄດ້. ຊິດີຈັກບໍ່ດີ ແລ້ວກໍກິນ ກໍກິນໄປຕາມໝໍສັ່ງແຫຼະ ຕາມໝໍສັ່ງ ຕາມອັນ ເອັນນັ້ນ ນາງມານີ້ໄດ້ຊາວວານນີ້ ເຂົາຄານມາກໍຍັງເມືອໄດ້. ອັນນີ້ຜູ້ເຖົ້າແລ້ວ. ໂອ້ຍ ຊິນາກະເຖົ້າຄືກັນລະ. ແມ່ເຖົ້າເດ້ ເດ້ ແມ່ເຖົ້າອົງເດ້ ແມ່ເຖົ້າມັນຍັງນອນກິນເຂົ້າ ນອນກິນ. ຄານມາຄືກັນແລ້ວ. ໂອ້ ລາວບໍ່ໄດ້ ສະແດງວ່າໃຫ້ນາງເຮັດໃຫ້ກໍໄດ້ຕົ້ນນີ້. ນັ້ນແຫຼະຈັ່ງວ່າ ຢູ່ໃນຈັກສາມສີ່ຫ້າມື້ ລາວໄປເລາະໄຮ່ເລາະນາ ລາວຊ່ຳບໍ່ເຖົ້າ ລາວລົງ ແຕ່ວ່າອັນນ່າ ສາມມື້ຈັ່ງເມືອກໍໄດ້ ແຕ່ວ່າລາວກໍຊິມາເອົາທີຫຼັງກໍບໍ່ຍາກດອກ ໃຫ້ລາວຢູ່ ໃຫ້ຢູ່ກ່ອນຈັກຄືນ ສີ່ຫ້າຄືນກໍໄດ້. ບໍ່ທັນໄດ້ວ່າ ຖາມອີນາງຜູ້ມັນບີບ ມັນເທື່ອມັນບໍ່ ໃຫ້ມັນບາຍ ມັນຊິບີບ ອັນນັ້ນໃດ ມັນບີບເທື່ອດຽວມັນກໍຢ່າໃດ. ມັນບໍ່ໄດ້ບີບດອກ ມັນເລັ່ງເບິ່ງ ມັນເບິ່ງເສັ້ນ ເຂົາບີບ ກົດເສັ້ນ. ຖ້າວ່າກວດເບິ່ງ ລາວກວດເບິ່ງໃຫ້ວ່າບໍ່ພໍບີບ ແຕ່ລາວບໍ່ບີບດອກ. ນີ້ແຫຼະພີ່ນ້ອງເອີຍ ພໍມາຮອດກະຊິອາການແບບນີ້ແຫຼະພີ່ນ້ອງເອີຍ. ນີ້ນອນປ່ວຍຢູ່ພີ່ນ້ອງ. ໄດ້ໃຫ້ໝໍຫຼ້າມັນຖ່າຍແລ້ວ ໃຫ້ໝໍກິນຈັບໄປຕາມ. ໂອເຄ ພີ່ນ້ອງເອີຍ ທາງວາລະກະຊິໄດ້ຂໍຕົວລ່ຳລາໄປກ່ອນເນາະ. ກ່ອນອື່ນເບິດກໍຕ້ອງຂອບບຸນຂອບຄຸນທາງແມ່ທ່ອນແກ້ວເນາະ ທີ່ວ່າຊ່ວຍເຫຼືອທາງຄອບຄົວວາລະໃນຄັ້ງນີ້. ຂໍໃຫ້ເພິ່ນຢູ່ດີມີແຮງເດີແມ່ເອີຍ ຄວາມເຈັບຢ່າໄດ້ ຄວາມໄຂ້ຢ່າມີ ຫາຍເຈັບຫາຍໄຂ້ ຫາຍພະຍາດໂລຄາເນາະ ປາສະຈາກໂລກໄພໄຂ້ເຈັບຕ່າງໆນານາເນາະ. ຂໍໃຫ້ບຸນຄ້ຳນຳສູ່ເນາະ ອາຍຸໝັ້ນຂວັນຍືນເດີແມ່ ສາທຸເນາະ. ທາງວາລະກໍຊິໄດ້ຂໍຕົວລ່ຳລາໄປກ່ອນ ຝາກໄວ້ຕິດຕາມຄລິບຕອນຕໍ່ໄປເນາະ ເພາະວ່າວາລະກະມີສອງຄົນປ່ວຍ ກະຈັກຊິເຮັດຈັ່ງໃດພີ່ນ້ອງເອີຍ ຈົນຊິໄດ້ພັກວຽກພັກງານກ່ອນເນາະ ມາເບິ່ງຄົນປ່ວຍ ແລ້ວກະຜູ້ນັ້ນກະ ອັນນ່າ ທາງພໍ່ເຖົ້າໃຫຍ່ກະໃສ່ອົກຊີຢູ່ພີ່ນ້ອງເອີຍ ຈັກຊິເຮັດຈັ່ງໃດເນາະ. ເອົາ ໂອເຄພີ່ນ້ອງ ຝາກໄວ້ຕິດຕາມຄລິບຕອນຕໍ່ໄປພີ່ນ້ອງ. ຄລິບນີ້ຂໍກ່າວຄຳວ່າສະບາຍດີ ແລະ ສະຫວັດດີ ພໍ້ກັນໃໝ່ ບາຍບາຍ.